ວ່າຊິເຮັດກະບອກສີສູບ ແຕ່ວ່າຊິເຮັດໄດ້ຫຼືບໍ່ໄດ້ບໍ່ຮູ້ເດີທຸກຄົນ. ໂອ້ ເກັບແບບເກົ່າ ແບບກະບອກໄມ້ເກົ່າເດ້ເລີຍ. ກໍໄມ້ດູ່ຄືກັນ. ມັນຈັບ ລອງຈັບເບິ່ງ. ໂອ້ ອັນນີ້ຄືກະບອກຂອງພໍ່ເພິ່ນເດີທຸກຄົນ ນີ້ ກະບອກ. ໂອ້ ລາວເຮັດເກັ່ງໃດ໋ ຄັນຄົນເຮັດບໍ່ເກັ່ງນີ້ບໍ່ໄດ້ເດ້ເວີຍ. ຄົນສາມາດເຮັດໄດ້ເຮືອນແບບນີ້ຫັ້ນນະ. ເຈົ້າບໍ່ໄດ້ເຮັດວຽກບໍ່? ສະບາຍດີ ຕອນນີ້ເນາະ ມາພໍ້ກັບບ່າວໂມຍຄືເກົ່າ. ຕອນນີ້ບ່າວໂມຍຢູ່ໃນໝູ່ບ້ານປະຈູດອນເດີທຸກຄົນ. ຕອນນີ້ບ່າວໂມຍກຳລັງຊິເລາະເບິ່ງໃນແຕ່ລະຫຼັງຄາເຮືອນໃນໝູ່ບ້ານປະຈູດອນເນາະ. ຕອນນີ້ກໍບ່າວໂມຍຢູ່ໃນເຮືອນຂອງພໍ່ຊຶກເນາະທຸກຄົນ. ແຕ່ວ່າເຮົາກໍຊິລອງຖາມລາວໜ້ອຍໜຶ່ງວ່າລາວຄິດຮອດລູກຊາຍຂອງລາວ ເພາະວ່າລູກຊາຍຂອງລາວໄປເຮັດວຽກຕອນນີ້ເດີທຸກຄົນ. ໂອເຄ ເຮົາຈະໄປເລາະ ຫຼືວ່າໄປຊົມນຳກັນເລີຍເນາະ ໃນໝູ່ບ້ານປະຈູດອນເດີທຸກຄົນ. ເພາະວ່າຊ່ວງນີ້ກໍຝົນຕົກ ສ່ວນຫຼາຍເຂົາເຈົ້າຈະໄປດຳນາ ຫຼືຈະໄປຊ່ອນປາເດີທຸກຄົນ. ໂອເຄ ເຮົາຈະໄປນຳກັນທຸກຄົນ. ນີ້ເນາະ ອັນນີ້ກໍພໍ່ກັບ ພໍ່ຂອງທ້າວຊຶກເດີ ນີ້ ແລ້ວກໍແມ່ຂອງລາວ ແລ້ວກໍນັ້ນກໍພໍ່ເຊືອງບໍ່ ພໍ່ເຊືອງເນາະ. ແຕ່ວ່າເຮົາກໍຊິເລາະໄປທາງນີ້ເດີທຸກຄົນ ເພາະວ່າຊ່ວງນີ້ວ່າເຂົາເຈົ້າຈະເຮັດຫຍັງ ຫຼືວ່າຈະເຮັດຫຍັງເດີທຸກຄົນ. ເຮົາຈະໄປເລາະນຳກັນ ຫຼືໄປເບິ່ງນຳກັນເດີທຸກຄົນ. ນີ້ເນາະ ເຮົາຈະໄປທາງນີ້ເດີທຸກຄົນ. ບ້ານເຮືອນເຂົາກໍອາດຈະຫ່າງໆເດີທຸກຄົນ ບໍ່ໄດ້ຢູ່ຕິດກັນ ບໍ່ໄດ້ຢູ່ອ້ອມແອ້ມຕິດກັນເດີທຸກຄົນ. ແຕ່ວ່າເຂົາຢູ່ຈະປະມານແຕ່ຫຼັງຄາເຮືອນ ເຮືອນຫຼັງໜຶ່ງກໍປະມານ 5-6 ແມັດພຸ້ນແຫຼະ ຫຼືວ່າ 7 ແມັດ 10 ແມັດກໍໄດ້ເດີທຸກຄົນ. ເພາະວ່າເຂົາເຈົ້າບໍ່ໄດ້ຢູ່ຕິດຫຼາຍ ເພາະວ່າໃນໝູ່ບ້ານປະຈູດອນນີ້ເຂົາເຈົ້າບໍ່ໄດ້ຫຼາຍຄອບຄົວທຸກຄົນ. ນີ້ກໍຈະແມ່ນເຮືອນ ແລ້ວກໍຈະມີເຮືອນຄົວເລີຍເດີທຸກຄົນ. ເຮືອນກັບເຮືອນຄົວນີ້ ເຂດຊົນເຜົ່າຕາໂອ້ຍນີ້ ເຂົາເຈົ້າຈະເຮັດໄປນຳກັນເລີຍທຸກຄົນ ຄືເຮັດມັນຕິດກັນ. ແຕ່ວ່າເຮືອນຄົວຕ່າງເນາະ ມັນບໍ່ໄດ້ຕິດກັນ. ບ່າວໂມຍຖາມຕອນນັ້ນ ເຂົາເຈົ້າວ່າໜ້າຈະຜິດຮີດເດີທຸກຄົນ. ນີ້ກໍຈະແມ່ນເຮືອນຄົວຂອງເຂົາເຈົ້າເດີທຸກຄົນ. ນີ້ກໍຈະແມ່ນເຮືອນນອນ ນີ້ກໍຈະແມ່ນຄືກັນແຫຼະ ເຮືອນຄົວ. ເຮືອນຄົວທຸກຄົນ ນີ້ກໍຈະແມ່ນເຮືອນຄົວ ແລ້ວນັ້ນກໍຈະແມ່ນເຮືອນນອນ ເຂົາເຈົ້ານອນ. ອັນນີ້ກໍຈະແມ່ນເຮືອນຄົວເຮັດກິນເຮັດຢາກ. ບາງກະຫຼັງກໍຈະມີພື້ນເດີທຸກຄົນ ບາງກະຫຼັງກໍຈະບໍ່ມີພື້ນເລີຍ ແປ້ນແບບນັ້ນ. ແຕ່ວ່າບ່າວໂມຍຄິດວ່າ ຕົວມັນບໍ່ມີພື້ນແລ້ວມັນດີ ຖ້າວ່າມີພື້ນນະ ສົມມຸດວ່າຄັນມັນເກີດອຸບັດຕິເຫດ ຫຼືວ່າໄຟໄໝ້ນະທຸກຄົນ. ນີ້ນະ ເຂົາເຈົ້າກຳລັງມາເບິ່ງບ່າວໂມຍເນາະ ກໍຕົກໃຈເລີຍທຸກຄົນ. ນີ້ ເດັກນ້ອຍກຳລັງເຕັ້ນຢູ່ເດ້. ໂອ້ ລີລາເຂົາເນາະ. ນີ້ກຳລັງເຫັນ ພໍ່ກຳລັງເຮັດຫຍັງ ມັນກັນຕະເລີ ມາຕະອັນກີ້ ຕະກະເລີຍ ຕະກະເລີຍ. ດາມແມ່ຕະ ກະບົກ ກະບົກ. ໂອ້ ເຮັດກະບົກທຸກຄົນ ກະບົກ ຕະກະເລີຍ. ໄມ້ດູ່ອັນກີ້ ຮະ ໄມ້ດູ່ ໄມ້ດູ່ ໄມ້ດູ່ລາຍ ໄມ້ດູ່ລາຍ. ເພາະວ່າເພິ່ນວ່າເຮັດຫຼິ້ນທຸກຄົນ ວ່າຊິເຮັດກະບອກສີສູບ ແຕ່ວ່າຊິເຮັດໄດ້ຫຼືບໍ່ໄດ້ບໍ່ຮູ້ເດີທຸກຄົນ. ໂອ້ ເກັບແບບເກົ່າ ແບບກະບອກໄມ້ເກົ່າເດ້ເລີຍ. ກໍໄມ້ດູ່ຄືກັນ. ມັນຈັບ ລອງຈັບເບິ່ງ. ໂອ້ ອັນນີ້ຄືກະບອກຂອງພໍ່ເພິ່ນເດີທຸກຄົນ ນີ້ ກະບອກ. ໂອ້ ລາວເຮັດເກັ່ງໃດ໋ ຄັນຄົນເຮັດບໍ່ເກັ່ງນີ້ບໍ່ໄດ້ເດ້ເວີຍ. ຄົນສາມາດເຮັດໄດ້ເດ້ນີ້ເດ້ ຈຶ່ງສາມາດໃຊ້ໄດ້ເດ້ທຸກຄົນ. ຄັນຄົນເຮັດບໍ່ໄດ້ ຄືວ່າຊິບໍ່ໄດ້ອີ່ຫຼີແລ້ວນີ້. ຂອບໃຈ ຂອບໃຈພໍ່ເນາະ. ດຸງໄມ້ນະ ສູບເອງເນາະ ສະບາຍເນາະ ບໍ່ໄດ້ເປືອງຢາສູບເນາະ ກະບອກນ້ອຍໆເນາະ. ເອົາເປືອງຢາສູບ. ແມ່ນໆໆ ປູກເອງເນາະ ຢາສູບເນາະ. ປູກເອງກໍມີ. ຄອບຄົວພໍ່ຢູ່ຈັກຄົນ? ຮະ? ຄອບຄົວພໍ່ຢູ່ຈັກຄົນ? ໄກ ຊິນະບໍ່ແມ່? ສາມ ສາມຄົນເນາະ. ສາມຄົນເດີທຸກຄົນ. ສາມຄົນ. ຊ່ວງນີ້ບໍ່ໄດ້ເຮັດຫຍັງເນາະ ຊ່ວງນີ້ເນາະ. ນີ້ກໍຈະແມ່ນເຮືອນຂອງພໍ່ເພິ່ນເດີ ບ້ານປະຈູດອນ ແຂວງສາລະວັນ ເມືອງຕາໂອ້ຍ ບ້ານປະຈູດອນເດີທຸກຄົນ. ບັນຍາກາດໃນໝູ່ບ້ານກໍຊິປະມານນີ້ເດີທຸກຄົນ. ເຮົາກໍຈະເລາະໄປທາງນີ້ເດີທຸກຄົນ. ເດັກນ້ອຍເອີ້ນບ່າວມວຍເນາະ. ໂອ້ ຈະເລາະໄປທາງນີ້ອີກ. ອັນນີ້ກໍໄປດີພໍເຮືອນຂອງອ້າຍເພິ່ນເນາະ. ເຮືອນຂອງອ້າຍເພິ່ນກໍບໍ່ມີຫຍັງທຸກຄົນນີ້. ນີ້ເຮືອນຢູ່ເຮືອນອາໄສຂອງລາວເນາະທຸກຄົນ. ຊິຢູ່ຊິກິນຈັ່ງໃດນີ້? ຢູ່ກັນສາມຄົນແມ່ນບໍ່ຢູ່ນີ້? ສາມຄົນກັບລູກນ້ອຍຄົນໜຶ່ງ. ທັງເຮືອນຄົວບ່ອນນອນກໍຈະແມ່ນບ່ອນນີ້ເດີ ບ່ອນນອນຂອງລາວເດີທຸກຄົນ. ນີ້ ຊິຢູ່ຊິກິນຈັ່ງໃດທຸກຄົນ. ນີ້ກໍຄືເຈົ້າຂອງເຮືອນເດ້ ຕາຍຕົນອີ່ຫຼີທຸກຄົນ. ຄັນເວລາຝົນຕົກຈະໄປນອນພຸ້ນ. ໂອ້ ຂໍໄປນອນເຮືອນຄົນອື່ນ ຄັນເວລາຝົນຕົກທຸກຄົນ. ນີ້ ເຮືອນລາວກໍຊິປະມານນີ້ເດີທຸກຄົນ. ນີ້ ຊິຢູ່ຊິກິນຈັ່ງໃດ? ບ່ອນນອນກໍຈະແມ່ນບ່ອນນັ້ນ ເວລາຝົນຕົກກໍອາດຈະຍາກເດີ. ອັນນີ້ ຄວາມລຳບາກຂອງຄົນເຮົາມັນເລືອກເກີດບໍ່ໄດ້ທຸກຄົນ. ເອົາມາເລີຍແມ່ນຮັບຈ້າງ ຮັບຈ້າງຈັກຜັກ. ເພິ່ນ ອ້າຍເພິ່ນວ່າຮັບຈ້າງໄປເສຍຫຍ້າ ຫຼືວ່າໄປຖາງສວນເຂົາທຸກຄົນ. ນີ້ເນາະ ເຮືອນຂອງລາວ. ອັນນີ້ກໍຈະແມ່ນເຮືອນຂອງອ້າຍເພິ່ນເດີ. ເວລາຝົນຕົກກໍຊິປະມານນີ້ແຫຼະ ຢູ່ດ້ວຍຄວາມຍາກລຳບາກ ຝົນພະ ນີ້. ອັນນີ້ກໍຈະແມ່ນຜູ້ເຈົ້າຂອງເຮືອນ. ເປັນຈັ່ງໃດເຈົ້າກໍໄດ້ເຮືອນແບບນີ້ຫັ້ນນະ? ເຈົ້າບໍ່ໄດ້ເຮັດວຽກບໍ່? ໃຊ່ລະ ນຳບໍ່ດຸງນະ ບໍ່ດຸງອະ ແຕ່ດຸຍລື່ນ. ດຸງອະເອີຍ ດຸຍໂອ. ມັນກໍ 10 ປີ ເຮືອນໃໝ່ນະ. ຮະ? ດຸງໃໝ່ນະ 10 ປີ. ດຸງຄືນນະ. ຢາຍຕະ 5 ປີ. 5 ປີ. ໂອ້ ຢູ່ກັນສາມຄົນ. ກັນສາມຄົນ. ຕະເລີຍຫອຍ ມາແມ່ຫອຍຕະ. ເຮັດກໍບໍ່ເປັນ. ຕະເລີຍຫອຍຕະ. ປັດຈຸບັນເຈົ້າເຮັດວຽກຫຍັງ? ເຈົ້າມີສວນມັນສວນຫຍັງບໍ່? ປົງເຄີຍມາປະປະຕຸຍອາຍາວ. ອ້າວ ເຈົ້າຕິດໜີ້ໃຜອີກ? ຕິດໜີ້ຈາໂດຍນະ. ຕິດໜີ້ເຂົ້າກິນເນາະ ບໍ່ມີເຂົ້າກິນກໍເລີຍຕິດໜີ້. ເຮັດສວນມັນແລ້ວກໍຂາຍມັນ ກໍເອົາໄປໃຫ້ເຂົາ ໄປໃຊ້ໜີ້ເຂົາ. ເອົາໄປໃຊ້ໜີ້ເຂົາ. ວະປະງາຍ ບໍ່ເລີຍຊາຕໍ່ງາຍ. ຄືພີ່ນ້ອງເຫັນແລ້ວເນາະ ຕາຍຕົ້ນນີ້ເລີຍເຮືອນລາວ. ນີ້ແຫຼະເຮືອນຂອງລາວ. ມີແຕ່ຊື້ເຂົ້າກິນ ໄດ້ເງິນມາແລ້ວກໍຊື້ເຂົ້າກິນເນາະ. ສັງກະສີກໍຊື້ບໍ່ໄຫວເດີທຸກຄົນ. ໂອ້ ຕາຍຕົ້ນຕາ ຊ່ວຍລາວຢູ່ຈັກຂາເກືອແປ້ງນົວ ແຕ່ວ່າບໍ່ມີເລີຍຍາມນີ້. ຍາມນີ້ກໍບໍ່ມີເລີຍ ຂາດໆເຂີນໆເລີຍ. ຄັນຍາມມີ ບ່າວມວຍກໍຊິຊ່ອຍລາວຢູ່ເນາະ. ຕາຍຕົ້ນອີ່ຫຼີເນາະ. ລັດ ອະລິມອ ແມ່ຕິດໜີ້ລັດ 6 ລ້ານ. ຍັງ 6 ລ້ານ. ຍັງ 7 ລ້ານ. ຕິດໜີ້ຍັງ 7 ລ້ານ. ດູນາລັດເຣວຊາ ລັດໄທ. ມີແຕ່ວ່າແນວນັ້ນເດີ ໂຊກດີເດີ. ເຮົາກໍຊິໄປກ່ອນບັດນີ້ ເທື່ອໜ້າບາງທີບ່າວມວຍຜ່ານເນາະ ຢູທູບອີ່ຫຍັງເນາະ ບ່າວມວຍກໍຊິໄປແວ່ດອກ ໄປເບິ່ງອີກ. ໂອເຄເນາະ ບ່າວມວຍກໍຊິໄປຕໍ່ອີກ ໄປທາງລຸ່ມມັນຕໍ່ອີກ. ໂຊກດີຕັ້ງໃຈນະ. ໂອເຄເນາະ ເຮົາກໍຈະເລາະໄປ ຫຼັງຈາກທີ່ເຮົາໄດ້ລົມກັບອ້າຍເພິ່ນເນາະ ເພາະວ່າອ້າຍເພິ່ນຄືບໍ່ມີອີ່ຫຍັງ ເຂົ້າກິນກໍບໍ່ມີເນາະ. ໄດ້ເງິນມາປຸບ ແລ້ວບັດນີ້ກໍຊື້ເຂົ້າ ແລ້ວກໍເວລາບໍ່ມີເຂົ້າກິນ ຊ່ວງດຽວນີ້ຍາມຝົນເນາະທຸກຄົນ ແລ້ວກໍເລີຍໄປຕິດໜີ້ເຂົາ. ຫຼັງຈາກຕິດໜີ້ເຂົາ ໄດ້ເງິນມາແລ້ວກໍໄປໃຊ້ໜີ້ເຂົາເນາະທຸກຄົນ. ນັ້ນນະ ຕະຫຼອດລາວເຮັດເນາະ ກໍຕາຍທົນ ຕາເຫັນໃຈລາວຢູ່ເນາະ ເພາະວ່າຕອນນັ້ນລາວບໍ່ໄດ້ຕັ້ງໃຈເນາະ. ແຕ່ວ່າກໍຊິເວົ້າກໍບໍ່ຈັກຊິວ່າແຫຼະ ບ່າວມວຍກໍບໍ່ຈັກຊິເວົ້າຄືກັນແຫຼະໂຕນີ້. ເພາະວ່າລາວກໍເປັນຫຍັງຄືມັນເປັນແນວນີ້ຫັ້ນນະ ຄົນອື່ນເຂົາເຈົ້າຄືຍັງພໍໄປໄດ້ຢູ່ຫັ້ນນະ. ເພາະວ່າຕົນໂຕລາວກໍບໍ່ໄດ້ພິການຫັ້ນນະ ສາມາດເຮັດໄດ້ຢູ່ ແຕ່ວ່າລາວພັດເຮັດບໍ່ໄດ້ຫັ້ນນະ. ກໍບໍ່ຈັກຊິເວົ້າຄືກັນເດີທຸກຄົນ. ນີ້ເຮົາກໍຍ່າງເລາະໄປທາງນີ້ເດີທຸກຄົນ. ກໍຈະມີໝູ່ບ້ານເຮືອນເຂົາເຈົ້າເນາະ ເຮືອນກັບເຮືອນຄົວເຂົາເຈົ້າຈະເຮັດຕິດກັນເນາະ. ສ່ວນຫຼາຍກໍເຮືອນກໍຈະບໍ່ມີປານໃດເດີທຸກຄົນ. ສ່ວນຫຼາຍກໍຈະມີແຕ່ເຮືອນໄມ້ເຂົາເຈົ້າເຮັດເດີ. ນີ້ເນາະ ບັນຍາກາດໃນໝູ່ບ້ານນີ້ກໍຊິປະມານນີ້. ຖ່າຍເຈົ້າແຫຼະ. ຍັງມາເລະໄດ້ປະຕິເສດ ອຳ ອຳສົນນີ້. ສົນ ສົນ ສົນເລີຍໄໝ ສິດນະ ອ້າຍສິດເພິ່ນເນາະ ກຳລັງຊິໄປໃສ່ເບັດ ນີ້ເນາະ ເອົາໄປໃສ່ເບັດ. ຊ່ວງນີ້ພໍດີນ້ຳມັນຂຸ່ນ ນ້ຳຫຼາຍເນາະ ກໍຈະມີພວກປາຫຼາດສ່ວນຫຼາຍເນາະ ມີປາຫຼາດ ປາຫຼາຍຊະນິດຫັ້ນແຫຼະ ມີປາຄໍ່ກໍເອົາໝົດຫັ້ນແຫຼະ ພໍຈະໄດ້ກິນເດ້ທຸກຄົນ. ນີ້ກໍຈະແມ່ນໝູ່ບ້ານປະຈູດອນເນາະທຸກຄົນ. ອັນນີ້ລະມັນແນ່ ກູແມ່ ຊິມັດ ຊິມັດໝົດເລີຍບໍ່ນີ້? ມັດໝົດເລີຍ. ອໍ ຊິໄປໃສ່ ຖືກແລ້ວເວີຍ ຊ່ວງນີ້ຍາມຝົນ. ອ້າຍເດີ ອ້າຍສິດເດີ ອ້າຍສິດ ອ້າຍສິດ ຍັງໂສດຢູ່ເດີ ໂສດແຕ່ມີເມຍ ເມຍຢູ່ເຮືອນ ມີເມຍເຫັນຢູ່ລະ ຢ່າເດີ ຢ່າເດີ. ອັນນັ້ນ ຕາໂອກຈິນຕາຫຼອນ ຄືຈະບໍ່ດອກ. ອັນນີ້ກໍຄືບັນຍາກາດໃນໝູ່ບ້ານຮອບໆ ທຸກຄົນ ປະມານນີ້. ແຕ່ວ່າບ່າວໂມຍຊ່ວງນີ້ ບ່າວໂມຍກໍເລີຍໄດ້ມີໂອກາດໄປເລາະຫຼິ້ນໃນໝູ່ບ້ານປະຈູດອນ. ແຕ່ວ່າບ່າວໂມຍກໍເຄີຍໄປໃຊ້ຊີວິດໃນໝູ່ບ້ານປະຈູດອນນີ້ກໍຫຼາຍເທື່ອແລ້ວເດ້ ໄປຢູ່ 2-3 ເດືອນ 4 ເດືອນພຸ້ນແຫຼະຕອນນັ້ນ. ແລ້ວກໍໝູ່ບ້ານນີ້ກໍໜ້າຮັກອີ່ຫຼີເດ້ ຈິດໃຈກໍດີ ໄປຢູ່ນຳກັນ. ກຳລັງມັດເບັດຢູ່. ໂອ້ ກົງ ກົງນະ ໂອ້ຍ ເຈັງ ເຈັງ. ນີ້ແຫຼະ ກຳລັງຈູດ ຄືຍາກອີ່ຫຼີຈະຕ່ອຍເຫຼັກກັບໄຟ ມັນເປັນແນວໃດເຫຼັກກັບໄຟ ມັນກໍຍາກ. ນີ້ເນາະ ບັນຍາກາດກໍຊິປະມານນີ້ທຸກຄົນ. ມັດ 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 ຈັກໜ້ອຍມັດແລ້ວກໍຈະເອົາໄປໃສ່ຕໍ່. ບ່າວໂມຍກໍຊິເລາະໄປຕໍ່ອີກເດີທຸກຄົນ. ເຮົາກໍຈະເລາະໄປຕໍ່ ເຮົາກໍຈະອອກໄປທາງໂຮງຮຽນ ແລ້ວຊິອອກເມືອເລີຍເດີທຸກຄົນ. ຕອນນີ້ບ່າວໂມຍກໍຢູ່ໃນເຄິ່ງກາງໃນໝູ່ບ້ານປະຈູດອນເດີທຸກຄົນ. ເຮົາກໍຈະໄປທາງນີ້ກ່ອນເດີ. ນີ້ກໍຈະແມ່ນໂຮງຮຽນເດີທຸກຄົນ ໂຮງຮຽນມັດທະຍົມເດີທຸກຄົນ. ໂຮງຮຽນມັດທະຍົມບ້ານປະຈູດອນ ເມືອງຕາໂອ້ຍ ແຂວງສາລະວັນເດີ. ນີ້ເນາະ ອັນນີ້ກໍຈະແມ່ນໂຮງຮຽນເດີທຸກຄົນ ໂຮງຮຽນມັດທະຍົມເດີທຸກຄົນ ນີ້ ແຕ່ ມ.1 ຮອດ ມ.7 ແຫຼະ ເວົ້າງ່າຍໆຊະ ເພາະວ່າແຕ່ນີ້ ແຕ່ເມືອງຕາໂອ້ຍ ເມືອງຕາໂອ້ຍ ແຕ່ບ້ານອາດອນຈົນຮອດໝູ່ບ້ານນີ້ເນາະ ກະໄກເຕີບ ກໍເລີຍເຂົາຈະຕັ້ງໂຮງຮຽນມັດທະຍົມຢູ່ນີ້ເດີ ມາສະບາຍ. ໜ້າຈະແມ່ນລົດໄປຂາຍເຂົ້າທຸກຄົນ ເພາະວ່າເຂດນີ້ກໍອາດຈະອຶດເຂົ້າຄືກັນ. ຈະແມ່ນຂາຍເຂົ້າ. ໂອ້ ພໍເລັກນ້ອຍເນາະ. ເຮົາກໍຊິອອກຍ່າງເມືອເລີຍເດີທຸກຄົນ. ນີ້ກໍຈະແມ່ນເຮືອນ ບາງເຮືອນກໍຫຼັງໃຫຍ່ ບາງເຮືອນກໍຫຼັງນ້ອຍໆ ທຸກຄົນ. ນີ້ ບັນຍາກາດໃນໝູ່ບ້ານນີ້ກໍຊິປະມານນີ້ເດີ ແຕ່ວ່າເຮົາກໍຊິອອກໄປທາງນອກພຸ້ນເດີ. ຈ້າ ຜູ້ສາວເວີຍ ຜູ້ສາວນ້ອຍ ຜູ້ສາວນ້ອຍ. ດຽວໄປກ່ອນທຸກຄົນ. ອັນນີ້ກໍຈະແມ່ນໂຮງຮຽນ ໂຮງຮຽນກໍຈະແມ່ນແຕ່ປະຖົມຈົນຮອດມັດທະຍົມທຸກຄົນ. ໂຮງຮຽນກໍຊິປະມານນີ້ເນາະ ເດີ່ນບ້ານນີ້ກໍຈະແມ່ນເດີ່ນບ້ານຂອງໝູ່ບ້ານປະຈູດອນເດີທຸກຄົນ. ນີ້ ເດີ່ນບ້ານໃນໝູ່ບ້ານປະຈູດອນ. ບ້ານນີ້ກໍກວ້າງເຕີບເນາະ ແຕ່ວ່າຄອບຄົວເຂົາຕັ້ງເຮືອນກໍອາດຈະຫ່າງໆກັນເດີ ເຂົາຕັ້ງເຮືອນເຂົາບໍ່ໄດ້ຕັ້ງຕິດກັນເດີທຸກຄົນ. ຊ່ວງນີ້ກໍຊ່ວງຍາມຝົນຕົກເດີທຸກຄົນ ກໍເປັນຕາມ່ວນ ຕາໄປເບິ່ງ ຕາໄປທ່ຽວເດີທຸກຄົນ. ໃນໝູ່ບ້ານນີ້ກໍ ເຮົາໄປເຂົາເຈົ້າກໍບໍ່ໄດ້ຂີ້ຄຸຍປານໃດເດີ. ຊ່ວງນີ້ສ່ວນຫຼາຍຝົນຕົກນ້ຳຫຼາຍ ຄອບຄົວບາງຄົນກໍໄປຊ່ອນປາ ບາງຄອບຄົວກໍບໍ່ມີເຂົ້າກິນເນາະ ກໍຕາເຫັນໃຈຕາຍຕົນເຂົາເຈົ້າຢູ່ເນາະ ແຕ່ບາງຄອບຄົວກໍມີເນາະ. ແຕ່ຄົນເຮົາມັນເລືອກເກີດບໍ່ໄດ້ ແຕ່ວ່າເຖິງວ່າເຮົາຊິເລືອກເກີດບໍ່ໄດ້ ແຕ່ວ່າເຮົາກໍຕ້ອງຕັ້ງໃຈເຮັດຕັ້ງໃຈສ້າງທຸກຄົນ. ບ່າວມວຍ ເວລາບ່າວມວຍໄປຖ່າຍ ບ່າວມວຍຈະມາແນະນຳເຂົາເຈົ້າແນວນັ້ນ ກໍຈະແມ່ນເຄິ່ງກາງບ້ານ ກໍຈະແມ່ນເສັ້ນທາງໃຫຍ່ ເສັ້ນທາງຂຶ້ນເມືອງສະໝວຍເດີ ຫຼືວ່າໄປຊາຍແດນຫວຽດ ແລ້ວກໍລົງລຸ່ມນີ້ກໍຈະແມ່ນລົງຫາເມືອງຕາໂອ້ຍ ຫຼືວ່າຕຸ້ມປານ ແຂວງສາລະວັນເດີທຸກຄົນ. ລົງໄປສາລະວັນ ປາກເຊ ເຮົາວ່າຊິໄປປະເທດໄທກໍຖືກເດີ ຄັນເຮົາລົງໄປລຸ່ມນີ້. ນີ້ເດີທຸກຄົນ ເຂົາກໍບາງຄົນກຳລັງໄປໄຮ່ໄປສວນ. ໂອເຄເນາະ ນີ້ກໍຈະແມ່ນປ້າຍເດີ ໝູ່ບ້ານປະຈູດອນ ບ້ານປ້ອງກັນຄວາມສະຫງົບ ດີນະທຸກຄົນ. ນີ້ກໍຈະແມ່ນເດັກນ້ອຍກຳລັງມາແຕ່ເກັບຜັກບໍ່ ເກັບຢາສູບ ບໍ່ແມ່ນຜັກ ຢາສູບບໍ່? ອໍ ແລ່ນເລາະມື້ນີ້ເນາະ. ບັນຍາກາດໃນໝູ່ບ້ານນີ້ກໍຊິປະມານນີ້ທຸກຄົນ ສວຍງາມ ສວຍງາມ ສວຍງາມ. ຈະມີກົກໝາກພ້າວ ຄືບ່າວມວຍໄດ້ໄປສອງສາມເທື່ອເນາະ ກໍວ່າໄດ້ກາຍໄປກາຍມາກໍຫຼາຍເທື່ອເຕີບແລ້ວທຸກຄົນ ແຕ່ວ່າບໍ່ໄດ້ເຄີຍເຂົ້າໄປຖ່າຍເນາະ. ບ່າວມວຍເຄີຍໄປຖ່າຍກໍປະມານສອງເທື່ອນີ້ແຫຼະ. ນີ້ເນາະ ບ້ານປະຈູດອນກໍເປັນຕາຢູ່ເດີ ບັນຍາກາດກໍສ່ຳພໍຢູ່ພໍຫຼິ້ນເດີທຸກຄົນ. ກໍງ່າຍຄືບັນຍາກາດຂະມ່ວນຫຼາຍເດີທຸກຄົນ. ນີ້ ອັນນີ້ກໍຄືບ່ອນເຮືອນທີ່ບ່າວມວຍພາກລົດມ້ຽນ. ມັນຍຸບ ຕ້ອງໄປທາງນີ້ ນີ້ລະ ພໍ່ພວກອ້າຍກັບພໍ່ເພິ່ນເດີທຸກຄົນ. ມາລະກັນນະຕະເລີ ມາຕະອັນທີ່ເປຣງ ອັນທີ່ເປຣງ ນັ່ງລົມກັນທຸກຄົນ ເວົ້າຫຼິ້ນກັນ ຜູ້ໃຫຍ່ເຂົາເວົ້າລົມຫຼິ້ນກັນທຸກຄົນ. ພໍດີວ່າບ່າວມວຍຖາມວ່າລູກຊາຍເຈົ້າບໍ່ໄດ້ໄປເຮັດວຽກບໍ່? ເຂົາວ່ານອນກິນ ນອນກິນ ນອນກິນເຂົ້າຢ່າງດຽວ. ດຽວລາວກໍໄປເຮັດຢູ່ດອກ. ອັນນີ້ກໍຈະເປັນພໍ່ຂອງບ່າວເສິກ ແລ້ວກໍນັ້ນກໍຈະເປັນແມ່ຂອງລາວ. ອັນນີ້ກໍຄືພໍ່ເຊື່ອງເນາະທຸກຄົນ. ເຂົ້າກິນ ບໍ່ມີເຂົ້າກິນ ບໍ່ມີເຂົ້າກິນເນາະ. ເພາະເພິ່ນວ່າບໍ່ມີເຂົ້າກິນເດີ ບາງຄົນກໍອຶດເຂົ້າ ບາງຄົນກໍບໍ່ໄດ້ອຶດເດີທຸກຄົນ. ລົດຂີ່ກໍບໍ່ມີ ລົດຂີ່ກໍບໍ່ມີ. ນີ້ແຫຼະ ບັນຍາກາດກໍຊິປະມານນີ້. ສະບາຍດີອີກຄັ້ງເນາະທຸກຄົນ. ຕອນນີ້ທີ່ຫຼັງຈາກບ່າວມວຍໄດ້ເລາະໃນໝູ່ບ້ານປະຈູດອນເປັນທີ່ລຽບຮ້ອຍແລ້ວເນາະ ກະບ່າວມວຍກໍຊິເດີນທາງກັບຕໍ່ກັນເດີທຸກຄົນ. ນີ້ຄືໝູ່ບ້ານປະຈູດອນເດີທຸກຄົນ ທາງຫຼັງຂອງບ່າວມວຍ ນີ້ກໍຈະແມ່ນບ້ານປະຈູດອນເດີທຸກຄົນ. ແຕ່ວ່າບ່າວມວຍກໍຊິເດີນທາງກັບຕໍ່ທີ່ເມືອງສະໝວຍເດີທຸກຄົນ. ກໍຂອບໃຈທຸກຄົນທີ່ເຂົ້າມາເບິ່ງເຂົ້າມາຊົມ ກໍຢາກໃຫ້ທຸກຄົນທີ່ເຂົ້າມາເບິ່ງເຂົ້າມາຊົມ ກໍຝາກກົດຕິດຕາມ ກົດກຳລັງໃຈ ເພື່ອວ່າບ່າວມວຍສາມາດເຮັດຄລິບຕໍ່ໄປໄດ້ເດີທຸກຄົນ. ໂອເຄເນາະ ຄລິບນີ້ກໍຊິປະມານນີ້ເດີທຸກຄົນ. ບາຍບາຍ ພົບກັນໃໝ່ທຸກຄົນ.